ດີເບິດສູ່ຜູ້ສູ່ຄົນເນາະ. ເພາະວ່າມື້ນີ້ບ່າວເດັກນອນປ່າກະຊິໄປຊ່ວຍໃຫ້ຄົນນອນໃນປ່າ ໄປສົ່ງເຂົ້າ ໄປສົ່ງສິ້ນກັບເສື້ອ. ລາວບໍ່ເຄີຍມາບ້ານມາເຮືອນເນາະ. ຝາກໃຫ້ກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າເນາະ. ຂໍຂອບໃຈ. ສ່ວນອັນນີ້ກະແມ່ນສິ້ນຈະຊິໄປຊ່ວຍໃຫ້ພວກນອນໃນປ່າໃນດົງນີ້ແຫຼະ. ກະມີເຂົ້ານີ້ 3 ໂລເດ້ ເຂົ້າ 3 ໂລຫາ 4 ໂລ. ໄປຊ່ວຍໃຫ້ກະແມ່ນເຂົ້າຈ້າວເນາະ. ກະມີເສື້ອອີກຜືນໜຶ່ງເດ້. ສິ້ນນີ້ຜືນໜຶ່ງ ແຕ່ວ່າຍັງບໍ່ທັນໄດ້ນຳໃຊ້ ເພາະວ່າສົ່ງສິ້ນເສື້ອກະຍັງໃໝ່ໆ. ເຂົ້າກະແມ່ນ 3 ຫາ 4 ໂລນີ້ແຫຼະ. ວ່າເຂົ້າກະຍັດລຽບຮ້ອຍນີ້ ເຂົ້າຈ້າວນີ້. ຫຼັງຈາກເຂົ້າແລ້ວ ເຮົາກະຈະຍັດນີ້ ສິ້ນກັບເສື້ອ ຍັດໃສ່ບະໂລ. ສຳລັບຕອນນີ້ກະເດັກນອນປ່າກະຈະໄປດູຄົນທີ່ນອນໃນປ່າໃນດົງເນາະ. ເພາະວ່າເຮົາໄປກະ ເຮົາກະຢາກສ່ຽງແດ່ ເພາະວ່າທາງມັນກະຄຸ ມັນກະເຈື່ອນລົງເດ້. ເພາະວ່າທໍ່ນ້ຳ ທໍ່ນ້ຳລິນເນາະ ມັນຈະຂາດ ເຂົາບໍ່ໄດ້ເບິ່ງ ບໍ່ໄດ້ບັນຊາ ກໍມັນເປັນແບບນີ້ຫັ້ນແຫຼະ ເຫັນບໍ່? ທາງຈົນມັນຖົມເບິດ ພີ່ນ້ອງເອີຍ. ທາງກໍອາດຈະບໍ່ສະດວກນະ ເພາະວ່າຜູ້ຂີ່ລົດກໍຍັງໃສ່ໂສ້ເລີຍ ເພາະວ່າເຮົາຂີ່ລົດກໍເປັນໄປບໍ່ໄດ້ຄືກັນ ພີ່ນ້ອງເອີຍ ເພາະວ່າທາງມັນຍາກນະ. ບັນຍາກາດໃນມື້ນີ້ກໍຝົນຕົກຄືຊິແຮງເຕີບເດ້. ຕອນນີ້ກໍແມ່ນຈຸດຮອດບ່ອນທາງແຍກ ເຮົາຈະແຍກໄປຫາລາວ ຄົນໂຕນອນໃນປ່າໃນດົງ ແລ້ວກໍແມ່ນທາງນີ້ເຮົາຈະຂຶ້ນໄປ ແຕ່ວ່າທາງມັນກໍຮົກ. ຊ່ວງເດືອນກ່ອນກໍມີຄົນໄປ ແຕ່ວ່າຊ່ວງເດືອນນີ້ກໍບໍ່ມີຄົນໄປ ທາງກໍເລີຍຮົກເລີຍ ບໍ່ມີຄົນທາງ. ເຮົາກໍຈະນຳຕາມຄວາຍໄປຫັ້ນແຫຼະ ຈຶ່ງຖືກຖຽງລາວຢູ່ເທິງ ປະມານອີກ 10 ປາຍນາທີຈຶ່ງຮອດ. ອັນນີ້ເຮົາເຂົ້າປ່າເຂົ້າດົງເລີຍ ເພາະວ່າເຮົາໄປທາງລັດ ເຮົາບໍ່ໄດ້ໄປທາງບ້ານ ເພາະວ່າລາວບໍ່ໄດ້ຢູ່ບ້ານຢູ່ເຮືອນ ລາວນອນໃນປ່າໃນດົງນີ້ແຫຼະ. ເຮົາກໍຈະໄປທາງລັດເລີຍ ທາງປ່າ. ນີ້ ເຮົາຈະຂຶ້ນໄປສູ່ທາງນີ້ເລີຍ. ນີ້ ຕອນນີ້ກໍຮອດຖຽງລາວແລ້ວເດ້ ຖຽງເພິ່ນກໍຢູ່ນີ້ ຈຸດສະຖານທີ່ລາວນອນກໍຢູ່ທີ່ນີ້ເລີຍ. ລາວນອນຢູ່ນີ້ກໍ 2 ປີປາຍແລ້ວ ບໍ່ໄດ້ເມືອບ້ານເມືອເຮືອນ ເພາະວ່າລາວເປັນຄົນເຈັບຄົນເປັນຫັ້ນແຫຼະ. ໄດ້ຍິນບໍ່ສຽງເພິ່ນເວົ້າ ພີ່ນ້ອງເອີຍ? ຍິນບໍ່ເພິ່ນເວົ້າອັນ ພີ່ນ້ອງເອີຍ? ເພິ່ນເວົ້າອີຫຍັງ? ນີ້ ສະຖານທີ່ລາວຢູ່ກໍແມ່ນຈຸດຢູ່ທີ່ນີ້. ສະບາຍດີປ້າ. ສະບາຍ. ຢູ່ນີ້ຕະຫຼອດບໍ່? ຕະຫຼອດ. ໂອ້ ເນາະ ອັນນີ້ແຫຼະ ລາວຈະໄດ້ມີເຂົ້າມີນ້ຳກິນຢູ່ບໍ່? ຮະ? ມີເຂົ້າມີນ້ຳກິນຢູ່ບໍ່ ນອນຢູ່ນີ້? ໂອ້ ເພິ່ນວ່າກິນແຕ່ນ້ຳ ພີ່ນ້ອງເອີຍ. ເຂົ້ານ້ຳກໍບໍ່ມີ ລາວກໍມານອນມາພັກຢູ່ທີ່ນີ້ເລີຍ. ນີ້ແຫຼະເຈົ້າຂອງ ແຕ່ວ່າຜົວລາວກໍຢູ່ໃນພຸ້ນ ລາວນັ່ງຜິງໄຟພີ່ນ້ອງເອີຍ. ແຕ່ວ່າກ້ອງໂທລະສັບເຮົາກໍບໍ່ແຈ້ງປານໃດ ກໍຈັກໜ້ອຍຊິຣີວິວໃຫ້. ສຳລັບຕອນນີ້ກໍຮອດຈຸດທີ່ບ່ອນລາວນອນລາວຢູ່ເດ້ ເຫັນບໍ່? ອັນນີ້ແຫຼະຈຸດສະຖານທີ່ລາວນອນ ລາວນອນປະຈຳຕະຫຼອດນີ້. ເຫັນບໍ່? ເຮືອນຊານລາວກະບໍ່ມີອີ່ຫຍັງ ຜ້າຫົ່ມຜ້າປົກກໍຄືຊິບໍ່ມີອີ່ຫຍັງນີ້. ເພາະວ່າລາວກະບໍ່ຮູ້ເລື່ອງອີ່ຫຍັງເລີຍນີ້. ອັນນີ້ກະແມ່ນເມຍລາວ ໂຕນັ້ນກະແມ່ນຜົວ ເພາະວ່າຜົວລາວກະບໍ່ເຄີຍມາບ້ານມາເມືອງ ພີ່ນ້ອງເອີຍ. ໃຫ້ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າ. ສຳລັບຕອນນີ້ກະຊິມາມອບໃຫ້ ເພາະວ່າສິ້ນກັບເສື້ອກະມີຄູ່ໜຶ່ງ ເພາະວ່າຂ້ອຍຊິມອບໃຫ້ເມຍກັບໃຫ້ຜົວ ເພາະວ່າໃຫ້ເມຍນີ້ແມ່ນສິ້ນ ໃຫ້ຜົວແມ່ນເສື້ອ ເພາະວ່າເຮົາຈະມອບໃຫ້ນີ້ ເພາະວ່າອັນນີ້ກໍຂ້ອຍຊິມອບໃຫ້ເຂົ້າປະມານ 2 ຫາ 3 ໂລ ຫາ 4 ໂລນີ້ແຫຼະເດ້ ເພາະວ່າຂ້ອຍຊິມາມອບໃຫ້ລາວ ໃຫ້ລາວເຮັດກິນເຮັດຢາກເດ້. ອາດຈະບ່າວເດັກນອນປ່າກະບໍ່ມີຫຍັງຊິມາປະກອບໃຫ້ລາວ ໄດ້ແຕ່ສ່ຳນີ້ເດ້. ນີ້ກະມາມອບລຽບຮ້ອຍ ເພາະວ່າເມຍກະລາວກະຈັບສິ້ນຜືນໜຶ່ງ ຜົວລາວກະຈັບເສື້ອຜືນໜຶ່ງ.